ໂຊວິທີປະກອບອັນກາທູນໃຫ້ລູກຄ້າເບິ່ງນຳເນາະ ເດີ ໃສ່ຈັ່ງຊີ້ເດີເຈົ້າ ເອົານັອດໃສ່ຮູທາງກາງນີ້ເດີ ຮູນີ້ເດີ ຈັບຈັ່ງຊີ້ເດີ ຈັ່ງຊີ້ ແລ້ວເອົາໂຕນີ້ເດີເຈົ້າ ເອົາໂຕນີ້ເດີ ໃສ່ຈັ່ງຊີ້ເດີ ນີ້ ນີ້ນະ ໃສ່ຈັ່ງຊີ້ ໂຕນີ້ເດີ ຈັ່ງໃດ ລູກຄ້າເຫັນບໍ່? ນີ້ ໃສ່ນີ້ເດີ ນີ້ເລີຍເດີ ນີ້ເດີ ແລ້ວເຮົາເອົາໂຕນີ້ນະ ໃສ່ນີ້ເດີ. ເອົານັອດເດີເຈົ້າ ໃສ່ຮູນີ້ເດີ ຮູນີ້ນະ ຈັບນີ້ ເອົາໂຕນີ້ ນີ້ເນາະ ອັນນີ້ນະ ນີ້ນະ. ລູກຄ້າເອົານັອດໃສ່ເຕັມໝົດນີ້ເລີຍເດີ ຮູນີ້ໃສ່ເຕັມເລີຍເດີເຈົ້າ ໃສ່ໝົດເລີຍເດີເຈົ້າ. ແລ້ວກໍຕົວນີ້ ນີ້ ນີ້ ມີສາມນັອດນ້ອຍໆ ຍາວໆ ເລີຍເດີເຈົ້າ. ເດີລູກຄ້ານີ້ ຈັ່ງຊີ້ເດີ ໃສ່ສອດທາງລ່າງນີ້ເດີເຈົ້າ ເດີ. ນີ້ ເອົາທຳໜ້າເອົານັອດນີ້ເດີ. ເນາະ ໄອ້ປະມານນີ້ເນາະ ຕາມນີ້ເນາະ. ໃຫຍ່ໆ ນີ້ໃສ່ທາງໜ້ານີ້ເດີ ທາງໜ້ານີ້ ນີ້ທາງໜ້ານີ້. ຕໍ່ໄປເອົາຕົວນີ້ ມັນທໍ່ກັນເດີລູກຄ້ານະ ທໍ່ກັນເດີນີ້ ໃຫ້ມັນທໍ່ກັນເດີ. ນີ້ ນີ້ ນີ້ເດີ ນີ້ເດີ ເຮັດຄືເກົ່າເລີຍເຈົ້າ. ເຮັດຈັ່ງຊີ້ເດີ ເຮັດຈັ່ງຊີ້ເດີນີ້. ຊີ້ເດີ. ນີ້ເນາະ ລູກຄ້າເຫັນບໍ່ນີ້? ໃສ່ຕົວນີ້ອີກເດີ ແທກມັນ ມັນທໍ່ກັນເລີຍເຈົ້າ. ນີ້ເດີ ໃສ່ກັນໃຫ້ທໍ່ກັນໄດ້ເຈົ້າ. ນີ້ເດີ ລູກຄ້າເດີ. ອັນນີ້ບໍ່ຖືກເລີຍນີ້ ລູກຄ້າເຫັນບໍ່? ນີ້ບໍ່ຖືກເລີຍເດີ ຕ້ອງປ່ຽນເດີນີ້. ໂອເຄເດີ ແລ້ວເຮົາຖ່າຍ ຖ່າຍເລີຍເຈົ້າ ນີ້ ຖ່າຍ. ເອົາກ່ອງເລີຍເຈົ້າ.